ສະບາຍດີນ້ອງນັນນາ ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ບໍ່ໄດ້ເຈີກັນສອງສາມມື້ພີ່ນ້ອງເອີຍເນາະ. ເຮັດຫຍັງນີ້ ໜຶ້ງເຂົ້າ? ໜຶ້ງເຂົ້າ. ໄປໂຮງຮຽນບໍ່ມື້ນີ້? ອາຈານກ່ຽວເຂົ້າ. ໂອ້ ໄປກ່ຽວເຂົ້າ. ໂດຍ. ອາຈານໄປກ່ຽວເຂົ້າ. ແມ່ນ. ນ້ອງນັນນາເດ້ຊະ? ໄປກ່ຽວເຂົ້າ. ໂອ້ ກໍໄປກ່ຽວເຂົ້າເນາະ. ໂດຍ. ມື້ນີ້ໄປກ່ຽວຊ່ອຍໃຜມື້ນີ້? ຊ່ອຍເອື້ອຍຫັ້ນ. ເອີ ໃນບ້ານນີ້ບໍ່? ບໍ່. ຄົນໃໝ່ອີກ? ໂດຍ. ເອີ ຊິໄດ້ບອກຂ່າວດີໄດ໋ບັດນີ້ພີ່ນ້ອງເອີຍເນາະ. ກໍຄືທາງອັນຜູ້ໃຫຍ່ເພິ່ນເນາະ ຜູ້ທີ່ອັນຊ່ວຍເຫຼືອຊຸມເຈົ້າມາແຕ່ແລກເລີ່ມເດີ. ໂດຍ. ຄົນນັ້ນນະ ກໍເຈົ້າຄືຊິຮູ້ດີຢູ່ເນາະວ່າເປັນໃຜເນາະ. ເອື້ອຍລິຊາ. ໂດຍ. ເອື້ອຍລິຊາເດີ. ໂດຍ. ເອື້ອຍລິຊາ ຮູ້ວ່າເພິ່ນຊິເຮັດຫຍັງໃຫ້? ບໍ່ຮູ້. ບໍ່ຮູ້. ບໍ່ ບໍ່ຮູ້. ບໍ່ຮູ້ເລີຍເນາະ. ບໍ່ຮູ້ເລີຍ. ແລ້ວພີ່ນ້ອງເອີຍ ເອົ້າ ກໍຊິບອກເລີຍເດີ. ໂດຍ. ກ່ອນອື່ນໝົດກະນີ້ແຫຼະພີ່ນ້ອງ ກໍຄືທາງເອື້ອຍລິຊາເພິ່ນເນາະ ກໍຊ່ອຍຄອບຄົວນີ້ມາຕັ້ງແຕ່ແລກເລີ່ມພີ່ນ້ອງເອີຍເນາະ ຕັ້ງແຕ່ແລກໆເລີຍພີ່ນ້ອງເອີຍ. ແລ້ວກໍຕໍ່ມາກະອັນຊ່ວຍສົມທົບຊື້ໄມ້ເນາະ. ໂດຍ. ແລ້ວກໍຕໍ່ມາ ແລ້ວກໍຊ່ວຍສົມທົບເງິນຄ່າສ້າງ ເງິນຄ່າສ້າງນີ້ກໍເປັນຂອງເພິ່ນເບິດເລີຍເດີ. ໂດຍ. ເປັນຂອງເພິ່ນພຽງຜູ້ດຽວ ເພິ່ນຈ່າຍ ໂດຍ ໃຫ້ເບິດ ແລ້ວກໍຈ່າຍເງິນຄ່າສີອີກພີ່ນ້ອງເອີຍເນາະ. ໂດຍ. ໂອ້ຍ ຫຼາຍເດ້ ເປັນພັນ 2,000 ແຫຼະ 2,000 ກວ່າແຫຼະ. ໂດຍ. ຊ່ອຍຊຸມເຈົ້າມານີ້ 2,000 ໂດລາແຫຼະພີ່ນ້ອງເອີຍເນາະ. ແລະກະມື້ນີ້ກະເພິ່ນຊິຕໍ່ເຕີມອອກໃຫ້ ກໍຄື ໂດຍ ເຮັດອັນເຮືອນຄົວໃຫ້ເດີ. ໂດຍ. ເພິ່ນກໍ ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ຢູ່ກັບບັນຍາກາດຍາມເຊົ້າໆ ຢູ່ທີ່ບ້ານນ້ອງນັນນາ ແມ່ຄຳຕາ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າທາງອັນບ່າວຫຼ້າໄດ້ກັບອັນໄປບ້ານພີ່ນ້ອງເອີຍເນາະ ໄດ້ໄປຖ່າຍອັນຄອບຄົວອັນສີ່ແມ່ລູກ ຜົວຜູກຄໍຕາຍເນາະພີ່ນ້ອງ. ບ່າວຫຼ້າກໍໄດ້ກັບມາ ແລ້ວກໍໄດ້ມີຂ່າວດີມາແຈ້ງໃຫ້ທາງຄອບຄົວອັນແມ່ນ້ອງນັນນາ. ບັນຍາກາດຍາມເຊົ້າໆເນາະພີ່ນ້ອງເອີຍ ຢູ່ທີ່ບ້ານເພິ່ນກະໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ ຜູ້ທາງນ້ອງນັນນາ ໜຶ້ງເຂົ້າແຕ່ເຊົ້າໆພີ່ນ້ອງເອີຍ. ມາເບິ່ງເພິ່ນກ່ອນມື້ນີ້. ສະບາຍດີນ້ອງນັນນາ ເປັນຈັ່ງໃດ ຢູ່ດີມີແຮງເນາະ? ໂດຍ. ບໍ່ໄດ້ເຈີກັນສອງສາມມື້ພີ່ນ້ອງເອີຍເນາະ. ເຮັດຫຍັງນີ້ ໜຶ້ງເຂົ້າ? ໜຶ້ງເຂົ້າ. ໄປໂຮງຮຽນບໍ່ມື້ນີ້? ອາຈານກ່ຽວເຂົ້າ. ໂອ້ ໄປກ່ຽວເຂົ້າ. ໂດຍ. ອາຈານໄປກ່ຽວເຂົ້າ. ແມ່ນ. ນ້ອງນັນນາເດ້ຊະ? ໄປກ່ຽວເຂົ້າ. ໂອ້ ກໍໄປກ່ຽວເຂົ້າເນາະ. ໂດຍ. ມື້ນີ້ໄປກ່ຽວຊ່ອຍໃຜມື້ນີ້? ຊ່ອຍເອື້ອຍຫັ້ນ. ເອີ ໃນບ້ານນີ້ບໍ່? ບໍ່. ຄົນໃໝ່ອີກ? ໂດຍ. ເພິ່ນຫາໄປກ່ຽວເນາະ ເຂົ້າສຸກເບິດແຫຼະ. ໂດຍ. ພີ່ນ້ອງໃນບ້ານນີ້ເນາະ ກໍຖືວ່າອັນນີ້ແຫຼະພີ່ນ້ອງ ເພິ່ນກະກ່ຽວເຂົ້າກ່ຽວນ້ຳເນາະ ລະດູການນີ້ກະເປັນເດືອນ 11 ຄ່ອຍພີ່ນ້ອງ ຊິເຂົ້າເດືອນ 12 ເນາະ ທຸກຄົນກໍຕ້ອງກ່ຽວເຂົ້າເນາະ. ໂດຍ. ບາງຄົນກໍແລ້ວ ບາງຄົນກໍບໍ່ທັນແລ້ວ ບາງຄົນກໍເຂົ້າບໍ່ທັນສຸກຢູ່ພີ່ນ້ອງເອີຍເນາະ. ກໍຄືວ່າອັນເລັ່ງແລ້ວພີ່ນ້ອງເອີຍ ໜ້ານີ້ກະອັນໜ້າໜາວແດ່ພີ່ນ້ອງເອີຍ ບາງມື້ກໍໜາວ ບາງມື້ກໍມີຝົນ ອາກາດກໍປ່ຽນແປງບ່ອຍ. ເປັນຈັ່ງໃດ ຢູ່ດີມີແຮງບໍ່? ດີມີແຮງ. ແມ່ເດ້? ຢູ່ດີມີແຮງ. ເພິ່ນໄປໃສມື້ນີ້? ໄປເຮືອນປ້າ. ໂອ້ ໄປເຮືອນປ້າ. ໂດຍ. ຄືວ່າເພິ່ນໄປຫາກິນເນາະ ເພິ່ນໄປຫາຢູ່ຫາກິນຢູ່ບໍ່? ໄປຫາ. ໄປຫວ່ານແຫຢູ່ບໍ່? ໄປ. ແຕ່ເຊົ້າພຸ້ນ ໄປແຕ່ເດິກພຸ້ນ. ໂດຍ. ພີ່ນ້ອງເອີຍເນາະ ເພິ່ນກໍໄປແຕ່ເດິກໆ ພີ່ນ້ອງເອີຍ. ໜາວບໍ່ຕອນເຊົ້ານີ້? ໜາວ. ອາກາດເຢັນເນາະ. ໂດຍ. ອາກາດເຢັນຕອນເຊົ້າ ພີ່ນ້ອງເອີຍເນາະ. ຢູ່ທາງເຂດຊົນນະບົດມັນກໍໜາວແດ່ພີ່ນ້ອງ ອາກາດລົມບ່ອຍໆ ຝົນກໍມີຝົນປ່ອຍໆແດ່ບາງເທື່ອພີ່ນ້ອງເອີຍ ເຮັດໃຫ້ອາກາດແຮງເຢັນເຂົ້າໄປອີກພີ່ນ້ອງເນາະ. ນີ້ ໜຶ້ງເຂົ້າແລ້ວກໍຊິໄປກ່ຽວເຂົ້າແມ່ນບໍ່ນີ້? ໂດຍ. ໄກເຕີບບໍ່ບ່ອນໄປກ່ຽວ? ໄກ. ອໍ ພີ່ນ້ອງເອີຍ ໄກເຕີບເພິ່ນວ່າພີ່ນ້ອງ. ນີ້ແຫຼະ ອັນຊີວິດຍອດນັກສູ້ພີ່ນ້ອງເອີຍ ບໍ່ສູ້ກໍບໍ່ໄດ້ກິນເນາະ ນາເນາະ. ໂດຍ. ຖ້າເຮົາບໍ່ໄປຫາເລາະກ່ຽວເຂົ້າ ເຮົາກໍບໍ່ມີກິນຕໍ່ໄປໄດ໋ພີ່ນ້ອງເອີຍເນາະ. ເຮົາກໍ ນີ້ແຫຼະພີ່ນ້ອງເອີຍ ອັນເຮົາບໍ່ມີໄຮ່ມີນາເປັນຂອງເຈົ້າຂອງ ເຮົາກໍຕ້ອງໄປເລາະກ່ຽວນຳຊາວບ້ານເນາະ. ໂດຍ. ໄດ້ຫຼາຍບ່ອນແລ້ວບໍ່? ໄດ້. ຈັກບ່ອນລະໄປກ່ຽວນີ້? ສອງບ່ອນ. ສອງບ່ອນແລ້ວເນາະ. ໂດຍ. ແຕ່ເພິ່ນບໍ່ທັນໄດ້ໃຫ້ເຂົ້າເນາະ. ແມ່ນ. ບັດພຸ້ນແຫຼະເນາະ ເພິ່ນຈະຊິໃຫ້ເນາະ. ຍັງບໍ່ໄດ້ປັ່ນ. ບໍ່ທັນໄດ້ປັ່ນ ຖ້າປັ່ນແລ້ວພຸ້ນແຫຼະເນາະ ເພິ່ນຈະຊິໃຫ້. ໂດຍ. ແມ່ນຢູ່ ພີ່ນ້ອງເອີຍເນາະ ປັ່ນແລ້ວເພິ່ນຈັ່ງຊິໃຫ້ເພິ່ນວ່າ. ນີ້ ພີ່ນ້ອງ ນ້ອງແນນນາເພິ່ນກະດຸ ກັບແມ່ເພິ່ນກະບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ ບໍ່ໄດ້ງໍມືງໍເທົ້າຂໍກິນ ພີ່ນ້ອງເອີຍ ມີແຕ່ອັນໄປເຮັດວຽກເຮັດງານ. ມາແລ້ວພຸ້ນເນາະ ທາງແມ່ເພິ່ນພີ່ນ້ອງ ບໍ່ຮູ້ມາແຕ່ໃສນະ. ໂອ້ ສະບາຍດີແມ່ຄຳຕາ ມາແຕ່ໃສນະ? ມາແຕ່ບ້ານພຸ້ນ. ໂອ້ ເຂົາໄປຊື້ກະສອບໃຫ້ໃສ່ເຂົ້າ. ໂອ້ ໄປໃສ່ເຂົ້າ. ໂດຍ. ໂອ້ ເຂົາຊິເອົາເຂົ້າໃຫ້ບໍ່? ໂດຍ. ໂອ້ ເຂົາຊິເອົາເຂົ້າໃຫ້ ກໍເລີຍໄປຊື້ເຂົ້າ. ໄປກ່ຽວນຳໃຜ ເພິ່ນໃຫ້? ກ່ຽວນຳຊາວບ້ານແຖວນີ້ແຫຼະ. ໂອ້ ໄປຈັກບ່ອນແຫຼະ? ໄປສອງບ່ອນ ສາມບ່ອນແລ້ວ. ອໍ ແຕ່ວ່າແຍກຍ້າຍກັນໄປກັບແນນນາເນາະ. ໂດຍ. ແນນນາກໍໄປກ່ຽວບ່ອນໜຶ່ງ ເຈົ້າກໍໄປກ່ຽວບ່ອນໜຶ່ງ. ມື້ນີ້ກໍໄປອີກ. ມື້ນີ້ເຈົ້າຊິໄປກ່ຽວທາງໃດມື້ນີ້? ບ່ອນວານນີ້ຫັ້ນແຫຼະ. ອໍ ພີ່ນ້ອງເອີຍ ສູ້ໆເດີ. ໂດຍ. ອົດເອົາກ່ອນ ພີ່ນ້ອງ. ນີ້ ເພິ່ນກໍ ເຂົາຊິປັ່ນບໍ່? ເຂົາຊິປັ່ນມື້ນີ້ແຫຼະ ເຂົ້າດໍມັນບໍ່ຫຼາຍ. ເອີ ແລ້ວເພິ່ນກໍໃຫ້ຊື້ກະສອບໄປໃຫ້ເນາະ. ໂດຍ. ກະວ່າຊິໄດ້ຈັກສອບເພິ່ນຊິໃຫ້? ຍັງວ່າ ຍັງບໍ່ຮູ້. ສອງສາມສອບກໍໂອເຄເນາະ. ເພິ່ນໃຫ້ເທົ່າໃດກໍເອົາ. ຫຼາຍບ່ອນເຮົາກໍໂຮມ. ແມ່ນໆໆ ແມ່ນຢູ່ ໂຮມໄວ້ເນາະ. ມ້ຽນ ມາຕາກມ້ຽນ ເຂົ້າບໍ່ແຫ້ງປານໃດ. ເພິ່ງແຜ່ບັດແລ້ວກໍຕາກໃນນີ້ລະ. ຄັນຊິເອົາຢ້ານມັນບໍ່ແຫ້ງແລ້ວ ມັນຊິອັນນັ້ນ ມັນຊິເໝັນ ເຮົາກິນຈັກໜ້ອຍ. ເອີ ມັນຊິເໝັນນະເນາະ. ແມ່ນ ເຮົາຕ້ອງຕາກອັນເພິ່ງລົມໄວ້ກ່ອນເນາະ. ແມ່ນ ເຮົາຕ້ອງຕາກໃຫ້ມັນແຫ້ງ ແລ້ວຈັ່ງໃສ່ກະສອບມ້ຽນ. ອໍ ເພາະວ່າເຂົ້າຖ້າມັນບໍ່ແຫ້ງມັນຢາກ ບໍ່ແຫ້ງ ອັບເນາະ ອັບ. ແມ່ນ. ມັນຢາກຕົກເນົ່າ. ເຂົ້າຄົນຫາມ. ເອີ ເຮົາກໍຕາກ ປັ່ນແລ້ວ ແລ້ວເຮົາກໍຕາກ ຂ້ອຍກໍເພິ່ງແຜ່ບັດ ແລ້ວຂ້ອຍກໍຊິຕາກ. ເອີ ດີລະ ເອີ ພໍດີແຜ່ບັດເຮົາມີຢູ່ເນາະ. ໂດຍ. ເພິ່ນໃຫ້ມາ ຕອນນີ້ໄດ້ເກັບໄດ້ຈັກສອບແລ້ວ? ໄປເກັບມາ ຍັງບໍ່ທັນໄດ້ເອົາເລີຍ. ຍັງບໍ່ທັນປັ່ນ ຫາກະຊິປັ່ນເຈົ້າດຽວນີ້ແຫຼະ. ອໍ ດີໆ ພີ່ນ້ອງເອີຍ. ດຽວນີ້ກໍປັ່ນ ກະສອບເວັ້ນໄດ້ເລີຍແຫຼະ ເນາະ. ເຂົາບອກ. ໂອ້ຍ ກໍໄດ້ຈັກ 10 ສອບ 20 ສອບ ແລ້ວກໍເຫຼືອກິນເນາະ. ບາງເທື່ອກໍໄດ້. ຍັງເຂົ້າອັນນີ້ ງານນີ້ອີກ ໄປກ່ຽວຈັ່ງນັ້ນ. ເຂົ້າງານນີ້ກໍຫຼາຍບ່ອນ ຫຼາຍຄົນ ແບບຍັງບໍ່ທັນສຸກ ເຂົ້າອັນນີ້ຫັ້ນ ມັນລະບໍ່ໄດ້ຫຼາຍ ຕາມປິດສອງປິດ ເຂົ້າສຸກແລ້ວກໍ ໂດຍ ໂດຍ ກ່ຽວເຂົ້າອັນນີ້ອີກຊິຫຼາຍ ບັດຜູ້ໃຈເບົາເຂົາກໍໃຫ້ຫຼາຍ ຜູ້ໃຈໜັກ ຄືວ່າຄືເຮົານັ້ນແຫຼະ ຜູ້ເຂົ້າໜ້ອຍ ຜູ້ເຂົ້າຫຼາຍນະ. ແມ່ນ ແມ່ນຢູ່ ແມ່ນຢູ່ ອັນນັ້ນ ໃຫ້ສົມມາ ສົມມາພາຄວນເນາະ. ແມ່ນ ເຂົາໃຫ້ຫຼາຍເຮົາກະດີໃຈຢູ່ດອກເຮົາ ແຕ່ວ່າເຂົ້າຫັ້ນທີ່ຊິບໍ່ພໍກິນເນາະ ເຮົາກໍຕ້ອງເບິ່ງ. ໂອ້ ເຂົ້າມັນພໍກິນຢູ່ແລ້ວ ໂອ້ ແຕ່ລະຄົນເນາະ. ແມ່ນ ປີນີ້ຮູ້ສຶກວ່າເຂົ້າໃຜກະງາມແດ່ບໍ່ງາມແດ່ເນາະ ບໍ່ຄືແຕ່ລະປີເຂົາວ່າ. ງາມແດ່ບໍ່ງາມແດ່ກໍງາມຢູ່ໃດ໋. ບ່ອນງາມກໍງາມ ນີ້ເຂົ້າງາມນີ້ຊິງາມ. ເພາະວ່າມັນເປັນເຂົ້າອີ່ຫຍັງ ເຂົ້າ 1011 ບໍ່? 1011 ຄັກເນາະ ຕົວນີ້ແຫຼະເຂົາຊິໄດ້. ໂອ້ ມາ ຮວງຂະໜາດເນາະ. ຮວງວ່າ ໄປກ່ຽວນີ້ໜັກບໍ່ຮວງເຂົ້າ? ໜັກ ໜັກໂຍນໆເລີຍເນາະ. ແມ່ນ ນີ້ວັນເສົານີ້ກໍກ່ຽວໜຶ່ງ. ວັນສຸກ ວັນສຸກ ວັນເສົາກ່ຽວ. ໂອ້ ໂດຍວິນ. ໂອ້ ກ່ຽວເນາະ ວັນເສົາກ່ຽວຕົວນີ້ເນາະ ຄືນາໃນບ້ານນີ້ເນາະ. ແມ່ນ ໂອ້ ຄັກນະ. ວານນີ້ກໍບໍ່ຄ່ອຍກ່ຽວທັນໄດ້ທົ່ງຕົວນັ້ນ ເພິ່ນມາບອກແຕ່ເຊົ້າໄປ. ຈະກ່ຽວໃກ້ໆນີ້ບໍ່? ແມ່ນ ພຸ້ນແຫຼະພີ່ນ້ອງເອີຍ ຕອນເພິ່ນໄປພຸ້ນແຫຼະ ຊິຕາມໄປເບິ່ງເພິ່ນກ່ຽວເຂົ້າ ພີ່ນ້ອງເອີຍເນາະ. ເຈົ້າຊິໄດ້ຕາມໄປເບິ່ງອີກທີໜຶ່ງ. ໄປ ຢູ່ໃນບ່ອນໃດ ບ່ອນນີ້ເນາະ? ແມ່ນ ນີ້ຕໍ່ໜ້າໃນບ້ານນີ້ໂລດ. ໂອ້ ໂອເຄ ນີ້ແຫຼະ ບໍ່ຄ່ອຍກ່ຽວນະ. ໂດຍ ໂດຍ ຊິຕາມເພິ່ນໄປເບິ່ງເນາະ ພີ່ນ້ອງເອີຍເນາະ. ເຮັດໄວ້ລູກ ເພິ່ນໜຶ້ງເຂົ້າ. ແມ່ນ ເພິ່ນກໍພາ ເອົາຕິບຫຍ້າຢູ່ກະເທິງໄປ ພາຢາກໄປກ່ຽວເຂົ້າເນາະ. ແມ່ນ ຕ້ອງບອກນ້ອງແນນນາເພິ່ນວ່າ ເຂົາລົງແລ້ວ ສອງແມ່ລູກນີ້ສຸດຍອດພີ່ນ້ອງເອີຍ ຄັກອີ່ຫຼີພີ່ນ້ອງເອີຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຊ່ອຍມາ ຊ່ອຍເພິ່ນກະຮູ້ຈັກເຮັດຮູ້ຈັກຫາເນາະ ກະດີໃຈ ດີມົກດີໃຈເດີ ທີ່ຊຸມເຈົ້າຕັ້ງໃຈ ພໍໄດ້ກິນ. ຄັນເຮົາໄປ ເຮົາສູ້ຕໍ່ ເຮົາໄປ ເນາະ. ແຕ່ມື້ນີ້ຮູ້ບໍ່ ຊິມາແຈ້ງຂ່າວດີເດ້ມື້ນີ້? ບໍ່ຮູ້. ຂ່າວດີເລື່ອງຫຍັງຮູ້ຢູ່ບໍ່? ບໍ່ຮູ້ ເນາະ. ຍັງບໍ່ຮູ້ແມ່ນບໍ່? ແມ່ນ ດຽວຊິບອກໃຫ້ຟັງເດີ. ໂດຍ ດຽວຊິຮ້ອງນ້ອງແນນນາມານັ່ງນີ້ກໍໄດ້ ເອົາ ມາຄຸຍກັນສອງຄົນພີ່ນ້ອງເອີຍ. ກໍຊິໄດ້ບອກອັນຂ່າວດີເບິດສອງຄົນເລີຍເນາະ. ພີ່ນ້ອງເນາະ ພີ່ນ້ອງເອີຍ ກໍຊິໄດ້ບອກຂ່າວດີເພິ່ນ. ໜ້າກໍພາຍຕິບເຂົ້າ ສອງຄົນກະຕິບເຂົ້າເພິ່ນບັກໃຫຍ່ເນາະ. ບັກໃຫຍ່ກໍບໍ່ໝົດ ບໍ່ເບິດເນາະ. ບໍ່ ຮອດຕອນແລງ. ຮອດຕອນແລງເນາະ ເອົາມາອຸ່ນເອົາເນາະ. ຄັນໄປກ່ຽວເຂົ້າແລ້ວ ແຮ່ງບໍ່ໄດ້ມາກິນຢູ່ເຮືອນ. ເພື່ອກິນນຳເຂົາເນາະ. ເພິ່ນບໍ່ໃຫ້ກິນ ເພິ່ນບໍ່ໃຫ້ມາກິນ ເພິ່ນໃຫ້ກິນນຳຫັ້ນ ກິນນຳເພິ່ນເນາະ. ໂດຍ ມັນມີຂອງຢູ່ຂອງກິນນຳແດ່. ແນວນີ້ກໍເພິ່ນບໍ່ໃຫ້ກິນ ເພິ່ນວ່າກິນແນວນີ້ ບໍ່ກິນອີ່ຫຍັງຢູ່ເຮືອນ. ໂອ້ ເພິ່ນຊື້ຂອງຄົບຂອງກິນ ແລ້ວກໍກິນນຳເພິ່ນ. ເອົ້າ ນັ່ງ ມາພີ້ນະ ຊິໄດ້ບອກຂ່າວດີໄດ໋ບັດນີ້ພີ່ນ້ອງເອີຍເນາະ. ກໍຄືທາງອັນຜູ້ໃຫຍ່ເພິ່ນເນາະ ຜູ້ທີ່ອັນຊ່ວຍເຫຼືອຊຸມເຈົ້າມາແຕ່ແລກເລີ່ມເດີ. ໂດຍ ຄົນນັ້ນນະ ກໍເຈົ້າຄືຊິຮູ້ດີຢູ່ເນາະວ່າເປັນໃຜເນາະ. ລືມ ເອື້ອຍລິຊາ. ໂດຍ ເອື້ອຍລິຊາເດີ. ໂດຍ ເອື້ອຍລິຊາ ຮູ້ວ່າເພິ່ນຊິເຮັດຫຍັງໃຫ້? ບໍ່ຮູ້. ບໍ່ຮູ້. ບໍ່ ບໍ່ຮູ້ ບໍ່ຮູ້ເລີຍເນາະ. ບໍ່ຮູ້ເລີຍ. ແລ້ວພີ່ນ້ອງເອີຍ ເອົ້າ ກໍຊິບອກເລີຍເດີ. ໂດຍ ກ່ອນອື່ນໝົດກະນີ້ແຫຼະພີ່ນ້ອງ ກໍຄືທາງເອື້ອຍລິຊາເພິ່ນເນາະ ກໍຊ່ອຍຄອບຄົວນີ້ມາຕັ້ງແຕ່ແລກເລີ່ມພີ່ນ້ອງເອີຍເນາະ ຕັ້ງແຕ່ແລກໆເລີຍພີ່ນ້ອງເອີຍ. ແລ້ວກໍຕໍ່ມາກະອັນຊ່ວຍສົມທົບຊື້ໄມ້ເນາະ. ໂດຍ ແລ້ວກໍຕໍ່ມາແລ້ວກໍຊ່ວຍສົມທົບເງິນຄ່າສ້າງ ເງິນຄ່າສ້າງນີ້ກໍເປັນຂອງເພິ່ນເບິດເລີຍເດີ. ໂດຍ ເປັນຂອງເພິ່ນພຽງຜູ້ດຽວ ເພິ່ນຈ່າຍ ໂດຍ ໂດຍ ໃຫ້ເບິດ ແລ້ວກໍຈ່າຍເງິນຄ່າສີອີກພີ່ນ້ອງເອີຍເນາະ. ໂດຍ ໂອ້ຍ ຫຼາຍເດ້ ເປັນພັນ 2000 ແຫຼະ 2000 ກວ່າແຫຼະ. ໂດຍ ຊ່ອຍຊຸມເຈົ້າມານີ້ 2000 ໂດລາແຫຼະພີ່ນ້ອງເອີຍເນາະ. ແລະກະມື້ນີ້ກະເພິ່ນຊິຕໍ່ເຕີມອອກໃຫ້ ກໍຄື ໂດຍ ເຮັດອັນເຮືອນຄົວໃຫ້ເດີ. ໂດຍ ໂດຍ ເພິ່ນກໍຝາກມາ ເພິ່ນກໍຝາກມາບອກໃຫ້ມາເຊີໄພຣສ໌ເພິ່ນວ່າ. ໂດຍ ເນາະ ກະມາແຈ້ງຂ່າວດີເນາະ. ໂດຍ ເພິ່ນກໍຊິເຮັດອັນເຮືອນຄົວໃຫ້ເພິ່ນວ່າ ກໍພໍດີທາງວາລາໄດ້ສັ່ງສ້າງໄປແລ້ວພີ່ນ້ອງເອີຍ ເພິ່ນກຳລັງເຮັດ. ຮັດໄມ້ເຮັດຕອກຢູ່ ເພິ່ນກໍຊິມາເຮັດຕໍ່ອີກ ພີ່ນ້ອງ. ໃນເລື່ອງຂອງອັນບານປະຕູ ບານປະຕູ ບານໃຫຍ່ບານນ້ອຍນີ້ ໂດຍ ວ່າຢາກແກ້ ທາງອັນເອື້ອຍລິຊາເພິ່ນວ່າມັນມືດແຮງອີ່ຫຼີ ມັນເປັນສີດຽວກັນເບິດເລີຍ ມັນບໍ່ງາມເນາະ. ແລະເຮົາຄິດວ່າຊິເອົາສີຫຍັງດີ ກະວ່າແກ້ນີ້ ບໍ່ຮູ້ ມີຕາມລູກມັກ ສີຂາວບໍ ສີຫຍັງກໍບໍ່ຮູ້. ຖ້າແດງນີ້ເຂົ້າກັນບໍ່? ຖ້າແດງນີ້ກໍບໍ່ມັກ ເພິ່ນບໍ່ມັກ. ສີໃໝ່ບໍ? ສີນີ້ ເຈົ້າມັກສີຫຍັງ? ແນນນາມັກສີຫຍັງ? ຊິທາບານປະຕູໃໝ່. ຮະ? ສີໃໝ່. ສີໄມ້. ໂດຍ ສີໄມ້ເຊີລາ ສີນັ້ນບໍ່? ໂດຍ ສະແລັກຈັ່ງຊີ້ບໍ່? ແມ່ນ. ເອີ ຄັກບໍ່ເຈົ້າວ່າ? ແມ່ນ. ລອງເອົາສີສະແລັກເນາະ. ໂດຍ ແຕ່ບໍ່ຮູ້ວ່າປອງເທົ່າໃດ ພີ່ນ້ອງເອີຍເນາະ. ທາງວາລາກໍຊິ ໂດຍ ເບິ່ງ ໜຶ່ງບານ ສອງບານ ໜ້າຕ່າງນີ້ມັນມີແຕ່ຫຼັງບ້ານບໍ່? ແມ່ນ. ຂ້າງບໍ່ມີເນາະ? ມີ. ຂ້າງນີ້ບໍ່ມີບໍ່? ມີ. ອໍ ຂ້າງນີ້ເດ້? ມີ. ອໍ ໜຶ່ງ ສອງ ສາມ ສີ່ ທັງອັນ ທັງບານນີ້ເດີ. ໂດຍ ບໍ່ຮູ້ວ່າຊິໃຊ້ຈັກປອງ ໄດ້ຖາມຊ່າງອີກທີໜຶ່ງເນາະ. ໂດຍ ອັນນີ້ກະເປັນອັນເຈົ້າຂອງເງິນເພິ່ນເນາະ ໂດຍ ຫຼືວ່າເຈົ້າຂອງສັດທາສ້າງ ອັນສົມທົບສ້າງ ອັນເຮັດເຮືອນນີ້ແຫຼະ ພີ່ນ້ອງເອີຍ ຄື ໂດຍ ຜູ້ທີ່ຊ່ວຍເຫຼືອຫຼາຍທີ່ສຸດນັ້ນແຫຼະ ເວົ້າງ່າຍ ໂດຍ ຄືເນາະ ໂດຍ ຄືທາງເອື້ອຍລິຊານີ້ແຫຼະ ພີ່ນ້ອງ. ໂດຍ ເພິ່ນກະວ່າ ໂອ້ ແມ່ນເປັນສີດຽວກັນເບິດເລີຍເນາະ ໂດຍ ກໍເລີຍມັນບໍ່ສະຫວ່າງ ມັນມືດໆ ເພິ່ນວ່າ ໂດຍ ຈັ່ງໃດກໍບໍ່ຮູ້ເນາະ. ໂດຍ ຄັນສາຍໄປວ່າຊິມັນບໍ່ເຫັນປະຕູເລີຍ. ໂດຍ ແມ່ນ. ມັນເປັນສີດຽວເລີຍເນາະ. ແມ່ນ. ເຈົ້າຄິດວ່າຈັ່ງໃດ? ກໍແມ່ນແຫຼະ ແບບບໍ່ມີ. ຄິດວ່າໂອເຄບໍ່? ເພິ່ນບອກໃຫ້ປ່ຽນ. ໂອເຄ. ແລ້ວກໍວ່າຝາກມາ 50 ຫຼຽນເທົ່ານັ້ນ ສາທຸ ປະມານ 1 ລ້ານ ສາທຸ ແລະອີກປະມານອັນສ່ວນໜຶ່ງເນາະ ເພິ່ນວ່າ ໄປຊື້ອັນສີ ເພິ່ນວ່າ ອີກສ່ວນໜຶ່ງກໍຈ້າງຊ່າງ ໃຫ້ຊ່າງແກ້ໃຫ້ ແຕ່ຊິຂໍອັນ ຂໍໃຫ້ເພິ່ນລົດລາຄາໃຫ້ແດ່ ພີ່ນ້ອງເອີຍ. ໂດຍ ທາງຊ່າງກໍໄດ້ ພີ່ນ້ອງເອີຍ ເພາະວ່າຊິໃຫ້ເພິ່ນເຮັດລວມກັບຕົ້ນນີ້. ຮະ? ປອງອັນນີ້ກໍພໍແລ້ວວ່າເດ້. ອັນໃດ? ໂອ້ ປອງ ຈັ່ງວ່າເຮົາຊິຖາມຊ່າງເບິ່ງອີກທີໜຶ່ງເນາະ. ເອີ ຖ້າປ່ຽນໃໝ່ນີ້ໂອເຄເນາະ. ໂອເຄ. ດີໃຈຢູ່ບໍ່? ດີໃຈຫຼາຍລູກ. ດີໃຈຫຼາຍ. ອັນ ໃຜຊິຄິດວ່າຊິໄດ້ຊ່ຳນີ້ ເນາະ. ດີໃຈ. ຄັກອີ່ຫຼີ ວາລາກໍຍັງບໍ່ມີປັນຍາໄດ້ ພີ່ນ້ອງເອີຍ ຊິໄດ້ເຮືອນໄດ້ຊານຊ່ຳນີ້. ໂອ້ ດີໃຈ. ມັນບໍ່ແມ່ນງ່າຍເນາະ ເຮັດເຮືອນເຮັດຊານນີ້. ໂອ້ ເວົ້າ ເປັນອີ່ຫຍັງທີ່ລຳບາກທີ່ສຸດແຫຼະ ເວົ້າເລື່ອງເຮືອນເລື່ອງຊານ ພີ່ນ້ອງເອີຍເນາະ. ບໍ່ໄດ້ຢູ່. ເອີ ທີ່ວ່າບຸນ ບຸນຂະໜາດເນາະ. ບຸນເພິ່ນ ບຸນຊຸມເຈົ້າອີ່ຫຼີ ເພິ່ນບຸນ ຊ່ອຍ ຈົນສຸດ ສຸດ ກັບຕິເພິ່ນເນາະ ກໍຍິນດີນຳເພິ່ນ. ເນາະ ກະຍິນດີນຳຊຸມເຈົ້ານຳແດ່ແຫຼະ ເພາະວ່າຊຸມເຈົ້າຄືຜູ້ທີ່ເພິ່ນເອັນດູເມດຕາສົງສານເດີ ສົງສານພີ່ນ້ອງເອີຍເນາະ ຄວາມທຸກຍາກ ຄວາມລຳບາກເນາະ. ໂອ້ຍ ບໍ່ຢາກເວົ້າ ບໍ່ຢາກເລົ່າຄືນຫຼັງນະ ເສົ້າແຫຼະ ມາເລົ່າອີກ ຄິດ ຍັງຄິດຢູ່ດຽວນີ້ ເລັກໆນ້ອຍໆ. ເອີ ຢ່າ ໄດ້ປານນີ້ແລ້ວ ຄິດວ່າດີໃຈຫຼາຍ. ມັນວ່າແມ່ນຂ້ອຍຈົນປ່ວຍ ບໍ່? ຕອນນັ້ນຈົນປ່ວຍ. ເອີ ຈົນປ່ວຍນີ້ແຫຼະເນາະ. ຄັນເວົ້າແລ້ວເວົ້າບໍ່ໄດ້ ນ້ຳຕາຊິອອກວ່າເນາະ. ເນາະ ນ້ຳຕາຈົນກ້ຳໜ່ວຍເນາະ ເຂົາເວົ້າແລ້ວກໍໄດ້ເນາະ. ບໍ່ຢາກເວົ້າ. ເອີ ບໍ່ຕ້ອງເວົ້າເນາະ ເວົ້າແລ້ວຢາກໄຫ້ແລ້ວເນາະ. ໂອ້ ອັນນີ້ກະດີໃຈເນາະ ປຶ້ມໃຈບໍ່? ດີໃຈ ອັນນີ້ກໍດີໃຈຫຼາຍ. ປຶ້ມໃຈຫຼາຍເນາະ. ໂດຍ. ໄຫ້ບໍ່ດຽວນີ້? ໄຫ້ດ້ວຍຄວາມດີໃຈບໍ່? ປຶ້ມໃຈແຮງບໍ່? ແມ່ນ ດີໃຈ. ປຶ້ມໃຈ ດີອົກດີໃຈຫຼາຍເນາະ. ແມ່ນ. ອໍ ເອົ້າ ນີ້ແຫຼະ ແບບວ່ານ້ຳຕາແຫ່ງຄວາມພາກພູມໃຈເນາະ. ແມ່ນ. ວ່າ ນີ້ແຫຼະພີ່ນ້ອງເອີຍ ການທີ່ເພິ່ນຊ່ອຍເນາະ ກະ ໂດຍ ເພິ່ນກະເຕັມອົກເຕັມໃຈຄືທາງເອື້ອຍລິຊາເດີ. ໂດຍ. ເພິ່ນກະຢາກຊ່ອຍ ເອົາບຸນເອົາທານເນາະ. ໂດຍ. ເພິ່ນກະຢາກ ອັນນ່າ ສ້າງສະສົມບຸນບາລະມີໄວ້ເນາະ. ໂດຍ. ສາທຸ ຫຼືວ່າສາທຸບຸນນຳເພິ່ນເດີ ພີ່ນ້ອງເອີຍເນາະ. ກໍຂໍໃຫ້ທາງເອື້ອຍລິຊາເນາະ ຈົ່ງໄດ້ບຸນກຸສົນຫຼາຍໆ ພີ່ນ້ອງເນາະ. ທານໄປແລ້ວກໍໄຫຼຄືນມາຄືເກົ່າເນາະ. ທານມື້ເຊົ້າໄຫຼເຂົ້າມື້ແລງເນາະ ພີ່ນ້ອງ. ຂໍໃຫ້ໄດ້ອັນເງິນຄຳ ໄດ້ບຸນເນາະ ໄດ້ກຸສົນ ແລ້ວກໍໄດ້ ອັນນ່າ ປະສົບແຕ່ຜົນສຳເລັດ ພີ່ນ້ອງເນາະ. ເຈີແຕ່ສິ່ງດີໆເຂົ້າມາໃນຊີວິດເນາະ. ຂໍໃຫ້ຄອບຄົວເພິ່ນຢູ່ດີມີສຸກເນາະ, ຈະເລີນໃນໜ້າທີ່ການງານເນາະ, ຈະເລີນໃນສິນໃນທຳເນາະ. ບຸນຮັກສາເທວະດາຄຸ້ມຄອງເພິ່ນເນາະ ໄປເໜືອລ່ອງໃຕ້ ພີ່ນ້ອງເອີຍ. ຂໍໃຫ້ພົບເຈີແຕ່ສິ່ງດີໆ ໄປລອດປອດໄພ ພີ່ນ້ອງເນາະ. ຄິດການໃດກໍຂໍໃຫ້ປະສົບແຕ່ຄວາມສຳເລັດໃນໜ້າທີ່ການງານເນາະ, ຈະເລີນຮຸ່ງເຮືອງເນາະ. ທາງເອື້ອຍນິຊາກໍໄດ້ເນາະ ພີ່ນ້ອງເອີຍ, ທາງວາລະກໍດີມົກດີໃຈ, ທາງແມ່ຄຳຕາກໍປຶ້ມເນາະ, ປຶ້ມມົກປຶ້ມໃຈ ພີ່ນ້ອງເອີຍ. ກະບໍ່ມີໃຜຊິຊ່ອຍໄດ້ສ່ຳເພິ່ນອີກເນາະ. ທາງເອື້ອຍນິຊານີ້ຄືຜູ້ທີ່ ແມ່ນ ໃຈບຸນໃຈສິນໃຈທານອີ່ຫຼີ ພີ່ນ້ອງເອີຍເນາະ. ໃຈບຸນໃຈດີອີ່ຫຼີ ເນາະ, ໃຈດີເນາະ. ໂດຍ. ທາງວາລະກະ ໃຈດີອີ່ຫຼີ ສຸດຍອດອີ່ຫຼີ ພີ່ນ້ອງເອີຍ. ແລ້ວກະ ໂດຍ ລວມເຖິງຜູ້ໃຫຍ່ທ່ານອື່ນໆນຳເນາະ, ກໍບໍ່ໄດ້ມີແຕ່ທາງເອື້ອຍນິຊາເນາະ, ແຕ່ເອື້ອຍນິຊານີ້ຄືຜູ້ທີ່ໃຫ້ຫຼາຍທີ່ສຸດເນາະ. ໂດຍ ກໍຄືທາງເອື້ອຍນິຊາເນາະ ແລ້ວກໍຜູ້ທີ່ສົມທົບມາ ອັນ ຜ່ານຊ່ອງວາລະເນາະ, ບໍ່ວ່າຈະເປັນທາງອ້າຍສົງຄາມເນາະ, ອ້າຍເກີດ ສິງຫານາກເນາະ, ແລ້ວກໍແມ່ຕູ້ອານົງເນາະ, ແລ້ວກໍຄຳບຸນເຮືອງ ພີ່ນ້ອງເນາະ, ແລ້ວກໍ ອັນລະ ເອື້ອຍຈັນເນາະ, ເອື້ອຍຈັນ ໂດຍ ຈາກຮົງກົງເດີ. ໂດຍ ອັນເພິ່ນກໍຝາກມາສົມທົບຊ່ວຍເຫຼືອຊຸມເຈົ້າເນາະ. ເອື້ອຍຈັນເພິ່ນກໍເປັນຜູ້ໜຶ່ງທີ່ໃຈບຸນໃຈສິນໃຈທານເນາະ, ເພິ່ນກໍໃຫ້ຫຼາຍເຕີບເນາະ. ແລ້ວກໍຜູ້ໃຫຍ່ອີກທ່ານອື່ນໆ ພີ່ນ້ອງເອີຍເນາະ ທີ່ເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ເນາະ, ຂໍໃຫ້ ອັນ ຜູ້ໃຫຍ່ທຸກໆທ່ານເຊັ່ນກັນເນາະ ມີແຕ່ຄວາມສຸກຄວາມຈະເລີນເດີເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ຢູ່ດີມີແຮງເນາະ, ຢູ່ເຢັນເປັນສຸກ ພີ່ນ້ອງເອີຍ, ສຸກກາຍສະບາຍໃຈ, ທານໄປແລ້ວກໍໄຫຼຄືນມາຄືເກົ່າ, ທານມື້ເຊົ້າໄຫຼເຂົ້າມື້ແລງເນາະ, ໄຫຼເຂົ້າມາໝື່ນເທົ່າ ພັນເທົ່າ ແສນເທົ່າ ລ້ານເທົ່າເດີເນາະ. ເອົ້າ ກະຊິໃຫ້ຊຸມເຈົ້າເດີ ຂອບບຸນຂອບຄຸນທາງອັນ ເອື້ອຍລິຊາເພິ່ນເດີ. ເອົ້າ ຂອບບຸນຂອບຄຸນທາງເອື້ອຍລິຊາ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ສາທຸ. ໂດຍ ຂອບບຸນຂອບຄຸນ, ຄວາມເຈັບຢ່າໃຫ້ເພິ່ນໄດ້ເດີ, ຄວາມໄຂ້ຢ່າໃຫ້ເພິ່ນມີ, ໃຫ້ອາຍຸໝັ້ນຂວັນຍືນເພິ່ນເດີ. ສາທຸເນາະ. ເອົ້າ ເພິ່ນກະໃຫ້ພອນເນາະ, ທາງອັນເອື້ອຍລິຊາດີມຸກດີໃຈຫຼາຍເພິ່ນວ່າເນາະ ພີ່ນ້ອງເອີຍເນາະ. ຖ້າບໍ່ມີເພິ່ນກະບໍ່ຮູ້ວ່າໃຜຊິສົມທົບໄດ້ສ່ຳເພິ່ນອີກ. ໂອ້ຍ ພີ່ນ້ອງເອີຍເນາະ, ວາລາກໍດີໃຈຫຼາຍ ພີ່ນ້ອງເອີຍ. ດີ ເພິ່ນດີ ເນາະ ວ່າດີອີ່ຫຼີ. ດີອີ່ຫຼີໃດ໋. ແມ່ນ. ນີ້ແຫຼະ ເພິ່ນກໍໃຫ້ຮັ່ງໃຫ້ມີ. ໂດຍ ໃຫ້ທຳຄຳສູ່. ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເນາະ, ຈົນໄຫ້ເນາະ. ແຕ່ວ່າເລື່ອງຂອງນ້ຳບາດານເນາະ ອັນລະ ໂດຍ ເພິ່ນກະ ເພິ່ນບອກວ່າສິ້ນເດືອນ ເພິ່ນວ່າເນາະ. ໂດຍ ທາງອັນແມ່ຕູ້ໃຫຍ່ເພິ່ນເນາະ ຫຼືວ່າແມ່ຕູ້ອານົງເດີ. ໂດຍ ແມ່ຕູ້ນົງ ຄຳບຸນເຮືອງເນາະ ຢູ່ທາງອັນສະຫະລັດອາເມລິກາເນາະ. ໂດຍ ແລ້ວກະທາງອັນເອື້ອຍລິຊາກະຢູ່ສະຫະລັດອາເມລິກາເນາະ. ໂດຍ ຜູ້ທີ່ອຸປະຖຳຄ້ຳຊູຊຸມເຈົ້າມາຕະຫຼອດເນາະ. ໂດຍ ໂທ້ ຖືວ່າປະເສີດອີ່ຫຼີພີ່ນ້ອງເອີຍ, ຜູ້ໃຫຍ່ອັນແຕ່ລະທ່ານພີ່ນ້ອງເອີຍ, ຈິດໃຈດີ ເມດຕາຕໍ່ເພື່ອນມະນຸດເນາະ. ຄົນທຸກຍາກ. ໂດຍ ກຳພ້າກຳພ້ອຍ. ແມ່ນ ໂອ້ຍ ຖ້າບໍ່ໄດ້ຊຸມເພິ່ນນີ້ກະ ແມ່ນ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ໂດຍ ເອົ້າ ທາງຊຸມເຈົ້າກະ ອັນ ຍອມຮັບວ່າຂະຫຍັນພີ່ນ້ອງເອີຍ, ສູ້ໆຕໍ່ໄປເດີ. ໂດຍ ເອົ້າ ສາທຸ ຖ້າເຮົາສູ້ໄປຊີ້ ອັນ ເຮົາບໍ່ມີຢູ່ມີກິນ ຊາວບ້ານເພິ່ນຊ່ອຍເຮົາຕະຫຼອດແນ່ເນາະ. ຖ້າເຮົາຂີ້ຄ້ານ ເພິ່ນກໍມອງວ່າ ໂອ້ຍ ຄອບຄົວນີ້ບໍ່ໄຫວ ຂີ້ຄ້ານ. ອັນຊ່ອຍແລ້ວກໍບໍ່ເປັນຕາຊ່ອຍໃດ໋. ໂດຍ ຖ້າຊ່ອຍແລ້ວກໍບໍ່ຮູ້ຈັກເຮັດຈັກຫາ, ຖ້າແຕ່ວ່າໃຫ້ຄົນມາຊ່ອຍເຫຼືອນີ້ ມັນກໍເປັນໄປບໍ່ໄດ້ເນາະ. ແມ່ນ ເພາະວ່າຄົນມາຊ່ອຍເຫຼືອ ພໍຊຸມເຈົ້າໄດ້ເຮືອນໄດ້ຊານເນາະ ໄດ້ສິ່ງອຳນວຍຄວາມສະດວກຕ່າງໆແຫຼະ. ໂດຍ ຊຸມເຮົາກໍເຊົາໃດ໋. ໂດຍ ຊຸມເຮົາກໍບໍ່ໄດ້ຊ່ອຍອີກ, ກໍມີແຕ່ວ່າຊ່ອຍໃຫ້ມີທີ່ຢູ່ອາໄສ. ໂດຍ ຊ່ອຍໃຫ້ອັນ ວິດທຸກ ໃຫ້ມີ ໂດຍ ບ່ອນຢູ່ບ່ອນອາໄສເນາະ. ໂດຍ ແຕ່ວ່າເລື່ອງອະນາຄົດເຮົາບໍ່ຮູ້, ຊຸມເຈົ້າກໍຕ້ອງພັດທະນາເຈົ້າຂອງຕໍ່ໄປ ໂດຍ ເດີ. ໂດຍ ອ້າວ ພີ່ນ້ອງເອີຍ ເຮົາກໍບໍ່ໄດ້ຊ່ອຍຕະຫຼອດໄປເນາະ. ໂດຍ ເຮົາຊິຊ່ອຍໃຫ້ພໍໄດ້ບ່ອນຢູ່ອາໄສ ໄດ້ບ່ອນຢູ່ບ່ອນນອນເນາະ. ສາທຸ ເນາະ ກໍຄືເປັນດິນເປັນເຮືອນເປັນເຮືອນນີ້ເນາະ ນ້ອງ. ອັນນ່າ ສິ່ງບັນເທົາທຸກຕ່າງໆນານາ ແບບ ໂດຍ ເຄື່ອງໃຊ້ຂອງສອຍເນາະ. ໂດຍ ເອົ້າ ວາລະກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ, ກະຊິໃຫ້ທາງຊຸມເພິ່ນໄປຊ່ວຍເຂົ້າກ່ອນ, ນ້ອງເດນລາກໍວ່າຊິຊ່ວຍເຂົ້າເດີ. ເອົາ ໄປຊ່ວຍເຂົ້າພີ່ນ້ອງ, ທາງວາລະກະຊິໄດ້ນີ້ແຫຼະ ອັບເດດເບິ່ງເຮືອນຊານເພິ່ນນີ້ແຫຼະ ຮອບໆຄືເກົ່າພີ່ນ້ອງເນາະ. ນີ້ງາມພີ່ນ້ອງເອີຍ ສີຟ້ານີ້ ແຕ່ວ່າມັນມືດເພິ່ນວ່າ ທາປ່ອງອ້ຽມເນາະ ທາງຜູ້ໃຫຍ່ເພິ່ນ ຄືທາງເອື້ອຍລິຊາ ທາງເຈົ້າຂອງເງິນເພິ່ນພີ່ນ້ອງເອີຍ ເພິ່ນກໍວ່າໂທມາປຶກສາບ່າວຫຼ້າເນາະ ເພິ່ນວ່າແກ້ກໍຄົງຈະດີພີ່ນ້ອງເອີຍເນາະ ເຮົາກໍຊິໃຫ້ຊ່າງເພິ່ນແກ້ໃໝ່ ທາສີໃໝ່ ລອງເບິ່ງເນາະ ກະນີ້ແຫຼະເປັນຈຸດປະສົງຂອງທາງອັນເຈົ້າຂອງເງິນເພິ່ນ ບ່າວຫຼ້າກໍຊິເຮັດຕາມຈຸດປະສົງຂອງເຈົ້າຂອງເງິນເພິ່ນພີ່ນ້ອງເອີຍນີ້ເນາະ. ກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ເອົາ ຄລິບນີ້ກະ ພີ່ນ້ອງເອີຍ ຈະໄດ້ໄປພົບພໍ້ກັນຢູ່ບ້ານອ້າຍດອນ ພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ໄປອັບເດດບ້ານອ້າຍດອນ ວ່າເພິ່ນເປັນຈັ່ງໃດ ຢູ່ຈັ່ງໃດ ພີ່ນ້ອງ ບໍ່ໄດ້ໄປດົນເຕີບແລ້ວ ຫຼັງຈາກທີ່ວ່າທາງບ່າວສັນຍາເພິ່ນເຮັດອັນເກາະກະເທີບອອກແລ້ວເບິດແລ້ວເນາະ ບໍ່ຮູ້ວ່າເພິ່ນກິນຢູ່ຈັ່ງໃດ ພີ່ນ້ອງເອີຍ. ເອົາ ດຽວບ່າວຫຼ້າກໍຊິໄດ້ໄປຕິດຕາມເບິ່ງທາງບ້ານບ່າວດອນຕໍ່ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍເນາະ. ພໍ້ກັນໃໝ່ອີກຄລິບໜ້າ ບາຍບາຍ ພີ່ນ້ອງ ຄລິບນີ້.